ເຂົາເຈົ້າກະກຽມຊິເຮັດອາຫານພາຍໃນມື້ອື່ນຫັ້ນແຫຼະ ເຮືອນທີ່ກຳລັງຈະມີງານແຕ່ງຫັ້ນແຫຼະ. ທາງພຸ້ນກຳລັງເອົາເຂົ້າໃສ່ກະສອບຢູ່ ຊິໄປຊີທຸກຄົນເອີຍ. ເອົ້າ ອັນນີ້ ອັນເປັນຊົ່ວໂມງໜຶ່ງເດ້ເພື່ອຊິສຸກ ເພາະວ່ານະ ນີ້ແຫຼະ ເຂົາເຈົ້າເຮັດສານຄັກແນ່ເລີຍ. ເຂົາເຈົ້າກໍພາກັນຊົນລະວົນຢູ່ເດ້ ກຳລັງເສີມຄວາມຫຼໍ່ເລີຍ ເພາະວ່າຫຼາຍ ອັນນີ້ແມ່ນມີແຕ່ຜູ້ສາວ ມີແຕ່ຜູ້ງາມໆເລີຍ ກຳລັງປົງ ແລ້ວກຳລັງຫາມໄປພຸ້ນເລີຍ. ຕິດຕໍ່ບໍ່? ເຂົາເຈົ້າພາກັນປົງເຂົ້າຕົ້ມ ແມ່ນ ໜຶ່ງ ສອງ ສາມ ອັນນີ້ສຳລັບເຂົ້າສານ. ໂອ້ຍ ອັນນີ້ກະກຳລັງຊິມີງານແຕ່ງໃນເລັວໆນີ້ແຫຼະເນາະ. ເອົາ ສະບາຍດີ ສະບາຍດີຍາມຕອນແລງ ແລະກໍສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ເອົາ ວິດີໂອນີ້ບ່າວເຄກະຍັງຢູ່ທີ່ເຮືອນທີ່ກຳລັງຈະມີງານແຕ່ງນະ. ຕອນນີ້ນ້ອງໆເພິ່ນກຳລັງຕຳໝາກພິກ ຫຼືວ່າຕຳໝາກເຜັດໃຫ້ມັນອ່ອນ ໃຫ້ມັນມຸ່ນນະ ເພື່ອເຂົາເຈົ້າກະກຽມຊິເຮັດອາຫານພາຍໃນມື້ອື່ນຫັ້ນແຫຼະທຸກຄົນ. ຕອນນີ້ບ່າວເຄກໍຍັງຢູ່ໃນນີ້ນະ ຈະໄດ້ພາທຸກຄົນໄປຮັບຊົມວິຖີຊີວິດເຂົາເຈົ້າ ການແຕ່ງຢູ່ຄົວກິນນະ ຢູ່ໃນເຂດນີ້ອາດຈະແປກໆກັບເຂດອື່ນ ເພາະວ່າເຂດນີ້ເຂົາເຈົ້າຈະອາໄສຜູ້ສາວກັບການເຮັດ ແຕ່ງຢູ່ຄົວກິນຮັບໃຊ້ຢູ່ໃນເຮືອນທີ່ກຳລັງຈະມີງານແຕ່ງຫັ້ນແຫຼະ. ເອົາ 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 ລະບວຍເຈີຍທຳກີ ເຂົາຈະຕຳໃຫ້ມັນມຸ່ນແບບນີ້ນະ ອາດຈະຕ້ອງສອງຄົນມັນຈຶ່ງແຫຼກໄວເດ້ ຄືກັບຕຳເຂົ້າຫັ້ນແຫຼະທຸກຄົນເດ້. ທາງພຸ້ນກຳລັງຕົ້ມເຂົ້າຕົ້ມທີ່ເຂົາເຈົ້າຫໍ່ ເຂົາເຈົ້າເຮັດໃນວິດີໂອກ່ອນນະ ບ່າວເຄຖ່າຍໃນວິດີໂອກ່ອນ ທາງພຸ້ນແຫຼະ. ໂອ້ ທາງພຸ້ນກຳລັງເອົາເຂົ້າໃສ່ກະສອບຢູ່ ຊິໄປສີເຂົ້າຫັ້ນແຫຼະ. ໄວລຸ້ນ ໄວລຸ້ນ ປລອເຊືອກະມໍລະບາ. ໂອ້ຍ ນີ້ທຸກຄົນເອີຍ ເອົ້າ ອັນນີ້ເຂົາເຈົ້າຈະມຸງຜ້າບັດແລ້ວນະ. ມື້ອື່ນກໍອາດໄທເຄີຍຈະຢູ່ແຖວນີ້ແຫຼະ ຈະນັ່ງຈະນອນຢູ່ຈຸດນີ້ແຫຼະທຸກຄົນເອີຍ ທີ່ເຂົາເຈົ້າເອົາໂຕະເອົາເຕັນມາກາງນະ. ແຕ່ວ່າຕອນນີ້ເຂົາເຈົ້າຍັງບໍ່ທັນໄດ້ເອົາໂຕະເອົາເຕັນອີ່ຫຍັງນະ. ເຂົາຈະມຸງຜ້າບອກຜ້າບັດປະມານນັ້ນແຫຼະ ທຸກຄົນ. ນີ້ແຫຼະ ນີ້ເຂົາເຈົ້າຈະຈູດໃບຕອງໃບໄມ້ ເຮັດໃຫ້ສະອາດ ກວາດໃຫ້ສະອາດຢູ່ແຖວນີ້ແຫຼະທຸກຄົນເອີຍ. ແມ່ນມື້ແຕ່ງນະ ອາດຈະແມ່ນມື້ອື່ນ ມື້ອື່ນ ມື້ຮືນັ້ນແຫຼະ ສະເພາະມື້ອື່ນນະ ໃຜເຄີຍມາມື້ອື່ນນະ. ມື້ຮືກໍເປັນມື້ເຂົາເຈົ້າຕົກແຕ່ງກະກຽມເລີຍ. ນີ້ອາດຈະແມ່ນຈຸດນີ້ແຫຼະນະ. ຝາກໃຫ້ທຸກຄົນຕິດຕາມໄປເບິ່ງເລີຍເດີ ວິດີໂອບ່າວເຄບ້ານປ່າ ທຸກຄົນເອີຍ. ບ່າວເຄຈະມາຢູ່ນີ້ແຫຼະ ໃຫ້ທຸກຄົນໄດ້ເບິ່ງວິທີງານແຕ່ງ ເປັນງານແລກຂອງປີທີ່ບ່າວເຄໄດ້ຖ່າຍໃຫ້ທຸກຄົນໄດ້ເບິ່ງງານແຕ່ງນະ ຄືງານນີ້ແຫຼະ ຢູ່ໃນໝູ່ບ້ານທຸກຄົນເອີຍ. ເອົາ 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 ໂອ້ ທາງພຸ້ນກໍຈັ່ງເຮັດ ໂອ້ ພາກັນເຮັດຢູ່ ມີແຕ່ຜູ້ສາວເລີຍເດ້. ນີ້ກຳລັງຕຳເລີຍ. ທາງພຸ້ນລະກຳລັງເອົາເຂົ້າໃສ່ກະສອບ ກະຊິນັ້ນແຫຼະ. ທາງນີ້ກຳລັງຕຳໝາກພິກ ເຂົາເຈົ້າກະກຽມໄວ້ທຸກຢ່າງເລີຍ ໄດ້ທຸກຄົນ ກະກຽມທຸກຢ່າງເລີຍໄດ໋ ເພື່ອຊິອັນຮັບໃຊ້ນະ. ພໍຮອດມື້ແຕ່ງມື້ອື່ນແລ້ວ ເຂົາເຈົ້າເຮັດປຶບປັບເລີຍ ໂດຍທີ່ບໍ່ຕ້ອງເຮັດອີ່ຫຍັງນັ້ນນີ້ນະ. ເຂົາເຈົ້ານີ້ ເຂົາເຈົ້າແບ່ງເປັນກຸ່ມເປັນຫຍັງທີ່ເຮັດຢູ່ເຮັດກິນນະ ເຂົາເຈົ້າແບ່ງນະ. ໂອ້ ອັນນີ້ແມ່ນເຂົ້າຕົ້ມທີ່ເຂົາເຈົ້າຫໍ່ໃນວິດີໂອກ່ອນ ບ່າວເຄຖ່າຍໃຫ້ທຸກຄົນໄດ້ເບິ່ງນະ. ຕອນນີ້ເຂົາເຈົ້າກຳລັງຕົ້ມເລີຍ ກໍພາກັນດັງໄຟດັງຫຍັງເດ້ທຸກຄົນເອີຍ. ນີ້ ທາງພຸ້ນກໍອາດຈະນ້ຳອາດຈະແມ່ນພົດແລ້ວນະ. ເຂົາເຈົ້າຕົ້ມກໍປະມານເປັນຊົ່ວໂມງໜຶ່ງເດ້ ເພື່ອຊິສຸກ ເພາະວ່າມັນກໍຫຼາຍຢູ່ນະ ອາດຈະແມ່ນຢູ່ສອງໝໍ້ນີ້ແຫຼະ ໄດ້ທຸກຄົນເອີຍ. ທາງພຸ້ນແມ່ນນ້ຳສີ່ຫ້າກະພຸຍຢູ່. ອັນນີ້ແມ່ນໝໍ້ທີ່ເຂົາເຈົ້າຢາກເຮັດກິນເຂົ້າເດ້ ສຳລັບມື້ອື່ນນະ. ນີ້ແຫຼະ ເຂົາເຈົ້າເຮັດສານຄັກແນ່ເລີຍໄດ໋. ໂອ້ ຊ່ຽວຊານ ເຂົາເຈົ້າທີ່ສານເອົາຕອງເອົາຫຍັງໄດ້ມາສານ. ນີ້ກໍເຕັມໄປດ້ວຍນ້ຳນະ ໂຕນີ້ເຂົາເຈົ້າກວບຜ້າບັດໄວ້ ນ້ຳສະອາດຢູ່ ນ້ຳເຊນີ້ແຫຼະເຂົາເຈົ້າຕັກນະ. ແຕ່ວ່າເຂົາເຈົ້າກວບຜ້າບັດໃຫ້ມັນສະອາດແບບນີ້. ບ່ອນເຮັດຢູ່ເຮັດກິນ ແລ້ວເຂົາເຈົ້າຈະຕ້ອງໄດ້ເຮັດຕື່ມອີກໄດ໋ທຸກຄົນເອີຍ ເຮັດຕື່ມອີກ. ບ່ອນເຮັດກິນເຂົ້ານະ ບ່ອນເຮັດກິນເຂົ້າເຂົາເຈົ້າຕ້ອງໄດ້ເຮັດຕື່ມເຮັດເພີ່ມອີກ. ໂອ້ ທາງພຸ້ນກໍກຳລັງກັນຊົນລະວົນຢູ່ ຕຳໝາກພິກໄດ໋. ຖ້າວ່າເບິ່ງແຕ່ໄກວ່າເຂົາເຈົ້າຈະຕຳເຂົ້າ ແຕ່ວ່າຊ່ວງນີ້ນະ ເຂົາເຈົ້າບໍ່ໄດ້ຕຳເຂົ້ານະ ເຂົ້ານະເຂົາເຈົ້າໄດ້ສີເດ້. ສ່ວນທີ່ເຂົາຕຳປຶບປັບປຶບປັບ ແລ້ວແມ່ນຕຳໝາກພິກ. ກອງຟືນກອງໄຟບາງທີກໍອາດຈະບໍ່ພໍຟືນໂຕນີ້ແຫຼະນະ. ຖ້າວ່າເຂົາເຈົ້າຈະເຮັດອາຫານຂອງໃຫຍ່ ວ່າຊິເປັນງົວຄວາຍກໍອາດຈະບໍ່ພໍຟືນໂຕນີ້ນະ. ຕາມເບິ່ງ ບ່າວພີກໍເຄີຍເບິ່ງຢູ່ດອກ ຟືນທີ່ເຂົາເຈົ້າເຝົ້າສັດໃຫຍ່ ເຝົ້າສັດໃຫຍ່ກໍຕ້ອງໄດ້ເອົາຟືນບັກຫຼາຍໆເດ້ທຸກຄົນເອີຍ. ຟືນສ່ຳນີ້ມັນຈະບໍ່ພໍ. ກຳລັງຮ້ອນເລີຍຕອນນີ້ນະ ກຳລັງຮ້ອນເລີຍ. ເປັນວາຍບໍ່? ເຂົາເຈົ້າກໍພາກັນຊົນລະວົນຢູ່ເດ້ນະ. ໂອ້ຍ ຊົນລະວົນກັນເຮັດຫຍັງນັ້ນນີ້ແຫຼະທຸກຄົນເອີຍ ຕອນແລງຕອນນີ້. ຕອນນີ້ເຂົາເຈົ້າກຳລັງປົງອັນນີ້ແຫຼະ ກຳລັງປົງອັນນັ້ນ ເຂົ້າຕົ້ມຫັ້ນແຫຼະທຸກຄົນເອີຍນະ. ໃນວິດີໂອກ່ອນນະ ເຂົາເຈົ້າຈະຫໍ່ເຂົ້າຕົ້ມໂຕນີ້ແຫຼະ ບ່າວເຄຖ່າຍໃຫ້ທຸກຄົນໄດ້ເບິ່ງນະ. ບ່າວເຄກະເຮັດຢູ່ອັນສອງສາມຫໍ່ຢູ່ນະ ໄປຫໍ່ເຂົ້າຕົ້ມ. ເຂົາເຈົ້າກຳລັງປົງເລີຍ. ຄົນກະເລີ່ມຊົນລະວົນແລ້ວໄດ໋ທຸກຄົນເອີຍ ເພາະວ່າມື້ອື່ນຄົນແຮງຫຼາຍ. ໂອ້ ຜູ້ສາວນ້ອຍ ເປີດເດີວ່າ ເປີດເດີວ່າ. ເອົາ ເອົາ ທຸກຄົນເອີຍ ເຂົາເຈົ້າເຫັນບ່າວເຄອາດຈະຢ້ານໆໜ້ອຍໜຶ່ງນະ. ບາງຄົນກໍຈະອາຍກ້ອງເຂີນກ້ອງແດ່ ກໍເລີຍແບບວ່າເຫັນບ່າວເຄແລ້ວພາກັນປົບພາກັນແລ່ນໂລດ. ທຸກຄົນເອີຍ ໃຫ້ທຸກຄົນໄດ້ເບິ່ງນະ. ສາມ ຫົກຄົນ ເຈັດຄົນເລີຍ ເຂົາເຈົ້າເຮັດວຽກນຳກັນ. ພາຍໃນ 4-5 ມື້ ເຂົາເຈົ້ານີ້ຕ້ອງໄດ້ຢູ່ນຳກັນ ກິນເຂົ້ານຳກັນເລີຍນະ ກິນເຂົ້າຢູ່ໃນເຮືອນນີ້ແຫຼະນະ ມີຫຍັງກໍພາກັນກິນນຳກັນ. ເຂົາເຈົ້ານີ້ແຫຼະທຸກຄົນ ນີ້ແຫຼະວິຖີຊີວິດນະ ວິຖີຊີວິດຂອງຄົນຊົນເຜົ່າບຣູນະ. ຖ້າວ່າມີງານແຕ່ງແລ້ວ ເຂົາເຈົ້າຈະຈັດແບບນີ້ ເຮັດແບບນີ້ທຸກຄົນເອີຍ. ນີ້ແຫຼະເຂົາເຈົ້າເຮັດ ກະຄັກຢູ່ເດ້ ເຂົາເຈົ້າເອົາຜູ້ສາວນະ. ອໍ ເອົາຊິຍ່າງໄປຫາຜູ້ໃຫຍ່ເພິ່ນ ກຳລັງເຮັດຫຍັງຢູ່ຕອນນີ້? ໂອ້ ສະບາຍດີ ຈະໄດ້ມື້ອື່ນ ຫຼິ້ນບໍ່ຜູ້ສາວແຂກມາບ້ານເຮົາ? ເສີມຄວາມຫຼໍ່ນີ້ນະ ກຳລັງເສີມຄວາມຫຼໍ່ເລີຍ ເພາະວ່າມື້ອື່ນກະມີງານໃຫຍ່ ເພາະວ່າຜູ້ສາວແຂກມາແຕ່ເມືອງນອງພຸ້ນ ເຂົາເຈົ້າຊິລົງມາງານແຕ່ງນີ້ແຫຼະ. ທາງພຸ້ນຄືທາງໄທເຂີຍເດ້ ຜູ້ສາວກໍບັກຫຼາຍໆຢູ່ ເຂົາເຈົ້າກຳລັງມາ. ຕອນນີ້ເດເຮົາກຳລັງນັ່ງຢູ່ຈຸດນີ້ແຫຼະ ຈະຂີ່ລົດຊົນລະວົນ ເພາະວ່າເຮືອນເຂົາເຈົ້າຢູ່ຕິດແຄມທາງເລີຍ ທາງລົງເຊ ຫຼືວ່າທາງອອກເມືອງ ກໍອາດຈະແມ່ນທາງຈຸດນີ້ແຫຼະທຸກຄົນນະ. ໂອ້ ຄົນກໍມານັ່ງເບິ່ງນັ່ງອີ່ຫຍັງຈຸດນັ້ນແຫຼະ. ຫຼັງຈາກທີ່ເຂົາເຈົ້າເຮັດແລ້ວແລ້ວ ຕອນນີ້ນະ ເຂົາເຈົ້າກໍພາກັນຊິໄປອາບນ້ຳອາບຫຍັງໄດ້ ທຸກຄົນເອີຍນະ. ພາກັນໄປອາບນ້ຳ ພາກັນໜີ ພາກັນຫຍັບອອກຈາກຈຸດນັ້ນແຫຼະ. ກຳລັງອາລົງເຂົ້າ ເຂົາເຈົ້າຊິເຮັດກິນເຂົ້າ ຫຼືວ່າສີເຂົ້າ ອັນນັ້ນແມ່ນເຂົ້າສານເລີຍ ເຂົາເຈົ້າກຳລັງອາລົງໄວ້. ໂອ້ ມັນຕ້ອງຫຼາຍຄົນຮັບໄດ໋. ເອົາ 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 ຫຼາຍຄົນຮັບ ຕ້ອງໄດ້ຫາມຫຼາຍຄົນ. ເອົາ ເອົາ ໄປ ໄປ ເຂົ້າແລ້ວທຸກຄົນ ເຂົາເຈົ້າຊິເຮັດກິນເຂົ້າເລີຍເດ້ຕອນນີ້ນະ ໜຶ້ງເຂົ້າເລີຍຕອນນີ້ ເພາະວ່າມື້ອື່ນກະຕ້ອງກະກຽມນະ ມື້ອື່ນກໍຈະເລີ່ມແຕ່ເຊົ້າເລີຍ. ເອີຍ ທຸກຄົນເອີຍ ເອົາ ເອົາ ຜູ້ໃຫຍ່ເຮົາກຳລັງເສີມຄວາມຫຼໍ່ຢູ່ນະ ມື້ອື່ນກໍຕ້ອງໄດ້ລຸຍຈັດໜັກຈັດເຕັມແລ້ວ. ໂອ້ໂຫ ຜູ້ສາວ ເລີ່ມກະສອບທີສອງໄດ໋ ເຂົາລົງມື້ກີ້ຄືກະສອບທີໜຶ່ງ ອັນນີ້ເປັນອັນລອບທີສອງເລີຍ. ອາດຈະແມ່ນສອງສອບເລີຍນະ ກະຫຼາຍເຕີບຢູ່ເດ້ທຸກຄົນເອີຍ ຄົນກະອາດຈະຫຼາຍຢູ່ເດ້. ມາເລີຍ. ເຂົາເຈົ້າຈະເຮັດກິນໝົດເລີຍຕອນນັ້ນ. ນະ ງານນີ້ ງານຢູ່ໃນເຂດນີ້ກໍຄືອາດຈະແປກໆໜ້ອຍໜຶ່ງ ແປກໆໜ້ອຍໜຶ່ງ ມີແຕ່ຜູ້ສາວເລີຍເດ້ທີ່ຮັບໃຊ້ແຕ່ງຢູ່ຄົວກິນນະ ບ່າວເຄຂໍຢ້ຳເລີຍທຸກຄົນເອີຍ ມີແຕ່ຜູ້ສາວເລີຍ. ອາດຈະບ່ອນອື່ນ ເຂດອື່ນນະ ອາດຈະມີພວກອັນເມຍເຂົາ ຫຼືວ່າອັນຜູ້ເຖົ້າຜູ້ແກ່ນະ. ອັນນີ້ແມ່ນມີແຕ່ຜູ້ສາວ ມີແຕ່ຜູ້ງາມໆເລີຍ ສາວງາມປະຈຳໝູ່ບ້ານ. ອັນນີ້ຄືທັອບຢູ່ໃນໝູ່ບ້ານເຮົາເລີຍເດ້ທຸກຄົນ ເປັນລຸ້ນທັອບເລີຍ. ເຮີ້ຍ ຜູ້ບ່າວງາມ. ປ້າ ເບຍດາບໍ່ ອາບນ້ຳບໍ່? ບ້ານຊວນ. ອ້າວ ອັນນີ້ເປັນມາກະສອບທີສາມອີກແລ້ວ ກະສອບທີສາມອີກແລ້ວ. ເອີຍ ຂີ້ກຽດຕະກອກ. ເອື້ອຍເພິ່ນກໍກຳລັງຊິໄປຕັກນ້ຳ. ອ້າວ ຕອນນີ້ເຂົາເຈົ້າກຳລັງປົງໝໍ້ ໝໍ້ເຂົ້າຕົ້ມຫັ້ນແຫຼະ ກຳລັງປົງ ແລ້ວກຳລັງຫາມໄປພຸ້ນເລີຍ. ອ້າວ ບ່າວເຄອາດຈະເຂົ້າໄປເບິ່ງໄກໆບໍ່ໄດ້ດອກທຸກຄົນ ກໍເນື່ອງຈາກວ່າອັນເຂົາເຈົ້າໄດ້ເປີດເພງເປີດຫຍັງນະ ຟັງເພງໄປນຳ ມັນເປັນກົດຂອງຜູ້ສາວນະ ມີຄວາມສຸກໄປນຳ ເຮັດງານໄປນຳ ຮ້ອນໄປນຳທຸກຄົນເອີຍ. ແຕ່ມັນເໝາະກັບອັນອາກາດເຢັນໆໜາວໆ ຊ່ວງນີ້ ເຮົາກໍຕ້ອງໄດ້ຢູ່ກັບໄຟ ມັນຈະອົບອຸ່ນນະ. ນີ້ແຫຼະ ຜູ້ ກາງຄືນກໍຈະອຶກກະທຶກຢູ່ເດ້ຜູ້ສາວຊ່ວງນີ້. ເຕະຕໍ່ບໍ່? ຜູ້ບ່າວນ້ອຍບັດນີ້ ພາກັນໄປເຕະກະຕໍ້ເຕະຫຍັງນະ. ເອົາ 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 ໄປແລ້ວເປາະຊື່ຕົວປອມ. ຂຶ້ນເຮືອນ ຫຼັງຈາກເສີມຄວາມຫຼໍ່ແລ້ວກໍຊິພາກັນພັກຜ່ອນ ໄດ້ເພິ່ນ ເຮືອນປັ່ນຊິໂລດ. ໄປ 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 ອັນນີ້ຄືນ້າບ່າວບ່າວເຄນີ້ນະ ເພິ່ນກະບໍ່ມັກເລາະມັກທ່ຽວ ມີແຕ່ນັ່ງເບິ່ງ ນອນເບິ່ງ ອັນ ນອນເບິ່ງ ນອນເບິ່ງຕິກຕັອກ. ເອົາ ທຸກຄົນເອີຍ ໄປ ເຂົາເຈົ້າພາກັນປົງເຂົ້າຕົ້ມ ເອົາໃສ່ກະສອບ. ອ້າວ ເສຍເຊັກຊີເດ. ເຂົາເຈົ້າກໍພາກັນຍົກຢູ່ ພາກັນເຮັດ ພາກັນຊົນລະວົນຢູ່ນະທຸກຄົນ. ເອົາ ຕອນນີ້ນີ້ແຫຼະ ພາກັນເຮັດ ພາກັນນັ້ນ ສາມສີ່ຄົນຢູ່ ມີແຕ່ຜູ້ສາວເລີຍ. ຫຼັງຈາກທີ່ເຂົາເຈົ້າເຮັດແລ້ວ ເຂົາເຈົ້າກໍພາກັນໄປອາບນ້ຳອາບຫຍັງນີ້ແຫຼະທຸກຄົນເອີຍ. ແຕ່ວ່າຕອນນີ້ນະ ອາດຈະແມ່ນ 17 ໂມງແລ້ວ ຫຼືວ່າ 5 ໂມງແລ້ວນະທຸກຄົນ. ຜູ້ເຂົາເຈົ້າກຳລັງຍົກເລີຍ ອາດຈະກະສອບໜຶ່ງນະ ກະສອບໜຶ່ງ ຫຼັງຈາກທີ່ເຂົາເຈົ້າຕົ້ມສຸກແລ້ວ ກໍເຂົາເຈົ້າຍົກໃສ່ກະສອບ ກໍຈະແມ່ນກະສອບໜຶ່ງ ຫຼືວ່າເປົາໜຶ່ງເລີຍກໍວ່າໄດ້ນະ ເປົາໜຶ່ງເລີຍ. ໂອ້ ຄວັນໄຟກຸ້ມໆຢູ່ທຸກຄົນເອີຍ ຮະ. ເອົາ ເອົາ ນີ້ມີແຕ່ຜູ້ສາວນະ ພາທຸກຄົນໄປລຸ້ນບັນຍາກາດມື້ອື່ນພຸ້ນແຫຼະທຸກຄົນເອີຍ. ຈັ່ງໃດກໍມື້ອື່ນເປັນທັງແຂກໄທເຂີຍມາເລີຍມື້ອື່ນນະ. ມື້ນີ້ເປັນຍັງມື້ອັນເຂົາເຈົ້າກະກຽມສຳລັບຮີດ ຮີດທີ່ຂາດບໍ່ໄດ້ ຈຳຜີຈຳຫຍັງນະ ເຂົາເຈົ້າຕ້ອງເຮັດເຂົ້າຕອກເຂົ້າຕົ້ມນັ້ນແຫຼະ. ນີ້ຄືຂາດບໍ່ໄດ້ຄືກັນເດ້ທຸກຄົນ. ເອົາ ທຸກຄົນເອີຍ ເຂົາເຈົ້າປົງກະເປັນທີ່ຮຽບຮ້ອຍເບິດນະ ສອງໝໍ້. ເຂົາເຈົ້າຕົ້ມຕັ້ງແຕ່ 1 ໂມງເດ້ ສອງໝໍ້ພຸ້ນ ເຂົາເຈົ້າຖອກ ນ້ຳກະກຳລັງຮ້ອນເລີຍ. ຕອນນີ້ເຂົາເຈົ້າກະກຳລັງຫາບ ຫາບຂຶ້ນເຮືອນ ເກັບປະໄວ້ ອາດຈະແມ່ນມື້ອື່ນແຫຼະ ເຂົາເຈົ້າຈຶ່ງໄດ້ຈຳຜີຈຳຫຍັງທຸກຄົນເອີຍນະ. ນີ້ ອັນນີ້ແມ່ນເຂົ້າສານເດ້ ເຂົ້າສານກໍອາດຈະແມ່ນຫຼາຍກະສອບ. ນີ້ ເຂົ້າສານທີ່ເຂົາເຈົ້າອັນກະກຽມໄວ້ ແລ້ວເຂົາເຈົ້າຜັດຮຽບຮ້ອຍເດ້ ສະອາດເບິດແລ້ວໂຕນີ້. ນີ້ ໜຶ່ງກະສອບກໍຍັງບໍ່ທັນເຕັມນີ້ ອັນກໍອາດຈະເຄິ່ງໆທຸກຄົນ. ອັນນີ້ກໍຖືວ່າເຕັມກະສອບໜຶ່ງ ເຕັມ ຫຼືວ່າເປົາໜຶ່ງເລີຍ. ອັນນີ້ ນີ້ກໍແມ່ນ ໜຶ່ງ ສອງ ສາມ ອັນນີ້ສຳລັບເຂົ້າສານເດ້. ກໍຖືວ່າງານແຕ່ງນີ້ກໍພໍໄດ້ເບິ່ງຢູ່ທຸກຄົນເອີຍ. ນີ້ເຂົາເຈົ້າກຳລັງກະກຽມດອກໄຟ ໄຕໄຟອີ່ຫຍັງນີ້. ອັນນີ້ແມ່ນບ່ອນແຕ່ງຢູ່ຄົວກິນອາຫານເດ້. ນີ້ແຫຼະ ເຂົາເຈົ້າຕ້ອງໄດ້ໄຕກະກຽມມັດໄວ້ດອກໄຟ. ທາງພຸ້ນກໍເຂົາເຈົ້າກະກຽມດອກໄຟອີ່ຫຍັງທຸກຄົນເອີຍ. ຢູ່ໃນນີ້ແຫຼະ ເຂົ້າອາດຊິເປັນມື້ອື່ນພຸ້ນແຫຼະ ເຂົາເຈົ້າເຮັດແຕ່ເຊົ້າເລີຍເດ້ ເຂົາເຈົ້າເຮັດ ເຂົາເຈົ້າໜຶ້ງແຕ່ເຊົ້າເລີຍ. ເອົາ ໝູກໍມັນຈະລຽບງ່າຍກິນໂລດ ແຕ່ຟືນ ບ່າວເຄເບິ່ງຟືນກໍອາດຊິແມ່ນໜ້ອຍເດ້ທຸກຄົນ ມັນຍັງບໍ່ທັນຫຼາຍເດ້ຟືນເຂົາເຈົ້າ. ອາດຊິເປັນມື້ອື່ນພຸ້ນແຫຼະ ເຂົາຈຶ່ງຫາໃໝ່ນະ. ທຸກຄົນເອີຍ ເບື້ອງຫຼັງກໍມີນະ. ເອົາ ເອົາ ເອົາ. ອາຍຸງເມຍ ກິນດອກບຸນຍຸງເວີຍ ອາຍຸງໄຊຍະລາດ ບຸນຍຸງນະ ຜູ້ສາວນ້ອຍ ຜູ້ສາວນ້ອຍ ພາກັນໄປເອົານ້ຳ ອົງການປາຍບຸນຍຸງເບິ່ງຄລິບ ເອົາມາເອົາເກັບໄປ ສາວນ້ອຍແຕ່ບໍ່ ຂ້າວນະ ຢາກກິນດັນຊອງເດ້ ຢາກກິນອາຍຸ ອົງມາງາຍຍັງນະ ມີອອນກິນເຈີ ຂວ້າງໂທລະສັບຂວ້າງ. ຫຼັງຈາກທີ່ເຂົາເຈົ້າເຮັດແລ້ວແລ້ວ ຕອນນີ້ເຂົາເຈົ້າກໍພາກັນລົງອາບນ້ຳອາບຫຍັງນີ້ແຫຼະ. ນີ້ກໍແມ່ນທຸກຄົນເອີຍ ໂອ້ຍ ອັນນີ້ກໍກຳລັງຊິມີງານແຕ່ງໃນເລັວໆນີ້ແຫຼະເນາະ. ທຸກຄົນເອີຍ ໂອ້ ຄວັນກຸ້ມໆຢູ່ ນີ້ເຂົາເຈົ້າຈູດຂະຫຍະອີ່ຫຍັງນະ ກໍຈູດໃຫ້ມັນສະອາດຈຸດນີ້ແຫຼະ. ມື້ອື່ນທຸກຄົນເອີຍ ວິດີໂອໜ້າມື້ອື່ນພາທຸກຄົນໄປລຸ້ນນຳກັນເລີຍ. ມື້ນີ້ເປັນມື້ທີສອງ ບ່າວເຄໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນະ. ເຂົາເຈົ້າຈູດອັນນີ້ ແລ້ວກໍຜິງໄຟໄປນຳ. ເອົາ ທຸກຄົນເອີຍ ນີ້ແຫຼະ. ເອົາ ເອົາ ເອົາ. ບ່າວເຄກໍຍັງຢູ່ໃນນີ້ທຸກຄົນເອີຍ. ເອົາ ນີ້ແຫຼະ ຕອນນີ້ກໍຈະຄ່ຳລົງ ຄ່ຳມືດຕື່ນຕາແລ້ວເດ້ທຸກຄົນ. ຕອນນີ້ກໍ 17 ໂມງນະ 17 ໂມງເກືອບເຄິ່ງແລ້ວທຸກຄົນເອີຍ. ຕາເວັນກໍຈະເລີ່ມຕົກດິນຕົກຫຍັງນະ. ອ້າວ ທຸກຄົນເອີຍ ນີ້ແຫຼະ ມື້ນີ້ກໍເປັນມື້ກະກຽມ ວານນີ້ກໍເປັນມື້ກະກຽມ ແຕ່ວ່າບ່າວເຄກໍບໍ່ຄ່ອຍມີເວລາໄປຖ່າຍໃຫ້ທຸກຄົນໄດ້ເບິ່ງນະ. ເອົາ ອາດຊິເປັນມື້ອື່ນພຸ້ນແຫຼະທຸກຄົນເອີຍ ເຂົາເຈົ້າເຮັດຫຼາຍໆຢ່າງ. ຕອນນີ້ມັນຈະຄ່ຳມືດຕື່ນຕາ. ເອົາ ເອົາ ອາດຊິເປັນມື້ອື່ນພຸ້ນແຫຼະນະ ເຂົາເຈົ້າເລີ່ມງານ ອາດຊິແມ່ນຕອນເຊົ້າມື້ອື່ນ ມື້ຮື ສອງມື້ທຸກຄົນເອີຍ. ມື້ອື່ນເປັນມື້ໄທເຂີຍມາ ມື້ຮືເປັນມື້ງານແຕ່ງທີ່ ອັນ ໄທເຂີຍມາແລ້ວໄທເຂີຍກັບ. ມື້ອື່ນເປັນມື້ໄທເຂີຍມາ ສ່ວນມື້ຮືເປັນມື້ໄທເຂີຍກັບອີກໄດ໋ນະ. ເອົາ ທຸກຄົນເອີຍ ເດັກນ້ອຍກຳລັງນັ່ງຜິງໄຟ. ມື້ອື່ນເຊົ້າອາດຊິແມ່ນແຕ່ 2 ໂມງຫັ້ນແຫຼະ ເຂົາເຈົ້າມານະ. ເຮີ້ຍ ທຸກຄົນເອີຍ. ອ້າວ ທຸກຄົນເອີຍ ຕອນນີ້ບ່າວເຄກະຍ່າງອອກຈາກຈຸດເຮືອນທີ່ມີງານແຕ່ງ ຫຼືວ່າຍ່າງອອກຈາກຈຸດເຮືອນທີ່ກຳລັງກະກຽມງານແຕ່ງ ທຸກຄົນເອີຍ. ເອົາ ນີ້ແຫຼະ ຖ້າລຸ້ນຢູ່ໃນມື້ອື່ນນີ້ແຫຼະ ທຸກຄົນເອີຍ. ແຕ່ວ່າງານແຕ່ງນີ້ເປັນງານແຕ່ງທີ່ເຈົ້າສາວນະ ໄປຢູ່ເຮືອນເຈົ້າບ່າວແລ້ວນະ ທຸກຄົນເອີຍ. ແຕ່ວ່າຖ້າເຂົາເຈົ້າມາມື້ອື່ນ ອາດຈະແມ່ນມາທາງເຈົ້າສາວເຈົ້າບ່າວເລີຍນະ. ເຈົ້າສາວນະໄປສູ່ເຈົ້າບ່າວແຕ່ເດືອນກ່ອນໆແລ້ວ ເຂົາເຈົ້າຫາກະແຕ່ງໃນເດືອນນີ້. ຈະເປັນຈັ່ງໃດກະມື້ອື່ນພຸ້ນແຫຼະ ບ່າວເຄຈະຖ່າຍໃຫ້ທຸກຄົນໄດ້ເບິ່ງແບບຍາວໆເຕັມໆເລີຍນະ. ສອງມື້ບ່າວເຄກະຢູ່ໃນໝູ່ບ້ານ ກະຈະຖ່າຍໃຫ້ທຸກຄົນໄດ້ເບິ່ງແບບນີ້ແຫຼະ. ຂຶ້ນເບິ່ງເດັກນ້ອຍກິນເຂົ້າກ່ອນ. ຈາຣະເວນໂຣ ວ່າ ເຂົາເຈົ້າມາກິນຕອນແລງແບບນີ້ ໂບ້ມອມ ເດີກິຈອນ ອາຣຽງບໍ່ ຈາອາຣຽງ ອາຣຽງກິມິນ. ເຂົາເຈົ້າກິນກະປູ ໂອ້ ເອົາ ເອົາ ເອົາ. ເອົາ ທຸກຄົນເອີຍ ພໍມາຮອດເວລາ 18 ໂມງ ຕອນນີ້ເຂົາເຈົ້າກຳລັງກະກຽມເປີດດອກໄຟດອກຫຍັງນະ ເພື່ອເຂົາເຈົ້າຊິເຮັດຢູ່ເຮັດກິນໃນຍາມຕອນ 2-3 ໂມງມື້ອື່ນພຸ້ນແຫຼະ ທຸກຄົນເອີຍນະ. ຕອນນີ້ເຂົາເຈົ້າກຳລັງເປີດດອກໄຟແລ້ວນະ. ຕອນນີ້ບ່າວເຄກະມາຢູ່ຈຸດນີ້ອີກມຸມໜຶ່ງນະ. ມື້ກີ້ໄດ້ຍ່າງເລາະບ້ານ ທຸກຄົນເອີຍ. ຕອນນີ້ກະມາຍັງຢູ່ຈຸດເຮືອນທີ່ກຳລັງຈະມີງານແຕ່ງພາຍໃນມື້ອື່ນຫັ້ນແຫຼະ ທຸກຄົນເອີຍນະ. ພາທຸກຄົນໄປຕິດຕາມຮັບຊົມເລີຍເດີ ທຸກຄົນເອີຍນະ ເພາະວ່າເປັນຄັ້ງແລກທີ່ໄດ້ຖ່າຍງານແຕ່ງ ຄັ້ງແລກຂອງປີເລີຍທີ່ໄດ້ຖ່າຍງານແຕ່ງນະ. ຜູ້ເຂົາເຈົ້າກຳລັງກະກຽມດອກໄຟ ຕອນນີ້ເຂົາເຈົ້າກໍເປີດດອກໄຟແລ້ວ. ເດັກນ້ອຍກໍຫຼິ້ນຕາມພາສາຂອງເດັກນ້ອຍຫັ້ນແຫຼະທຸກຄົນນະ. ເອົາ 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 18 ໂມງຕອນນີ້ທຸກຄົນນະ. ທາງນີ້ກໍເຂົາເຈົ້າກຳລັງໄຕ້ດອກໄຟແລ້ວທຸກຄົນນະ ສອງບ່ອນເຂົາເຈົ້າໄຕ້ດອກໄຟ. ອັນນີ້ຄືບ່ອນເຂົາເຈົ້າຢາກແຕ່ງຢູ່ຄົວກິນອາຫານນັ້ນແຫຼະ ດອກໄຟຈຸດນີ້. ສ່ວນຈຸດນັ້ນແມ່ນຈຸດໄທເຄີຍມາ ແລ້ວຈະນອນພັກຢູ່ຈຸດນັ້ນ ແລ້ວເຂົາເຈົ້າຈະເປີດດອກໄຟ ໄຕ້ດອກໄຟຄືກັນ. ສ່ວນທາງນີ້ແມ່ນບ່ອນເຂົາເຈົ້າທີ່ຮັບໃຊ້ແຕ່ງຢູ່ຄົວກິນນີ້ແຫຼະ. ມັນຕ້ອງໄຕ້ດອກໄຟໃຫ້ແຈ້ງໃຫ້ຮຸ່ງແບບນີ້ນະ ເພື່ອຊິເຂົາເຈົ້າຈະເຮັດຢູ່ເຮັດກິນທຸກຄົນເອີຍ. ຕອນນີ້ກໍຈະຄ່ຳມືດຕື່ນຕາແລ້ວນະ. ເຂົາເຈົ້າກໍ ສຳລັບຜູ້ສາວແລ້ວ ເຂົາເຈົ້າຈະໄປອາບນ້ຳອາບຫຍັງນີ້ແຫຼະນະ. ຊົ່ວໂມງນີ້ອາດຈະແມ່ນມື້ອື່ນຊ່ວງ 2-3 ໂມງ ແລ້ວເຂົາເຈົ້າຈະພາກັນຕື່ນໄດ໋ ພາກັນໜຶ້ງເຂົ້າ ຫຼືວ່າເຮັດກິນເຂົ້ານັ້ນແຫຼະ. ອັນນັ້ນຄືງານສຳຄັນ ວຽກສຳຄັນເລີຍທີ່ເຂົາເຈົ້າຂາດບໍ່ໄດ້ນະ. ທຸກຄົນເອີຍ ເອົາ ນີ້ແຫຼະ ພາໄປເບິ່ງວິດີໂອໃໝ່ມື້ອື່ນພຸ້ນແຫຼະທຸກຄົນເອີຍ. ສຳລັບວິດີໂອນີ້ ບ່າວເຄຈະຂໍໂຈະສ່ຳນີ້ກ່ອນນະທຸກຄົນເອີຍ. ສຳລັບກະກຽມງານແຕ່ງຢູ່ໃນເຮືອນຫຼັງນີ້ແຫຼະ ຕອນນີ້ກໍຈະຄ່ຳມືດແລ້ວ. ທຸກຄົນເອີຍ ເຈີກັນໃໝ່ວິດີໂອຕໍ່ໄປທຸກຄົນເອີຍ. ບາຍບາຍ.